ເອີຍ ອັນນີ້ລະເອົາໜໍ່ໄມ້ສອງກໍ ທ່ານຜູ້ຊົມເອີຍ ສອງກໍລະ ໂອ້ ໜໍ່ສະອາດເນາະ ໜໍ່ຂາວສະອາດ ໜໍ່ບັກໃຫຍ່ ບັກໃຫຍ່ ເບິ່ງເດີ ສອງ ສີ່ ຫົກ ແປດ ໄດ້ 10 ຍອດ ສອງກໍ ສະອາດ ສະອາດດີ ສະອາດດີ. ເອີ ກໍນີ້ລະໄດ້ສອງຍອດເນາະ ໄດ້ສອງໜໍ່ ອັນເດ ໜໍ່ໜຶ່ງລະໜໍ່ສູງ ເອີ ໜໍ່ໜຶ່ງລະໜໍ່ຕ່ຳ ເອີ ແປນແບບນີ້ກໍໄຄແນ່ ທ່ານຜູ້ຊົມເອີຍ ລະກໍນີ້ ໂອ້ຍ ຫົກໄດ໋ ເອີ ໝຸ່ນເຂົ້າໄປ ເອີ ອັນນີ້ລະໄຄຢູ່ ແປນຢູ່ ແປນຢູ່ ເອົາໆໆ ມັນໄກເນາະ ບໍ່ມີຄົນມາຫາເນາະ ເອົາ ຊິໄດ້ພໍຕົ້ມພໍແກງຢູ່ດອກມື້ນີ້. ໂອ້ຍ ສັບເອົາກ່ອນ ສັບເອົາກ່ອນ ໂອ້ ໜໍ່ໄມ້ ໜໍ່ໄມ້ ສັດປ່າ ສັດປ່າ ໝາບໍ່ເຫົ່າ ເອີ. ເອີ ອາຫານບໍ່ມີເລືອດ ພໍ່ບ້ານພໍ່ເລາະນະ ເປັນໂຕອົ້ນໂຕຕຸ້ນລະເນາະ ເອີ ກິນລູກໄມ້ລູກຕອກໄປ ໜໍ່ໄມ້ໜໍ່ຕອກ ເປັນໂຕອົ້ນໂຕຕຸ້ນລະ ນີ້ທ່ານຜູ້ຊົມ ໃຫຍ່ໄດ້ເຮີ. ໂອ້ຍ ທ່ານຜູ້ຊົມເອີຍ ບັນຍາກາດຍາມແລງ ຄວາມນ້ຳຄວາມໃນເດີ ໄປຫາໜໍ່ໄມ້ ເອີ ພໍ່ບ້ານພາເລາະນີ້ລະສົມຊື່ເທົ່າໃດ ແຕ່ລະມື້ນີ້ມັນ ຢູ່ເຮືອນບໍ່ຄ່ຳ ໄປເລາະພຸ້ນເລາະພີ້ ເລາະໃກ້ເລາະໄກ ດຽວນີ້ລະຊິໄປຫາໜໍ່ໄມ້ ທ່ານຜູ້ຊົມເອີຍ. ໂອ້ ຫົກແທ້ນະ ຫົກ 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 ທ່ານຜູ້ຊົມເອີຍ ມັນບໍ່ຫົກກໍບໍ່ທົນ ບໍ່ທົນຄົນເນາະ. ໄດ້ສອງຍອດແລ້ວ ເອະ ໄດ້ສອງຍອດແລ້ວ ສອງຍອດແລ້ວ ໂຕນີ້ ໂຕຕ່ຳນີ້ ໂຕນີ້ ເອີ ເອີ ຫາສັດປ່າໝາບໍ່ເຫົ່າ ກໍບໍ່ແມ່ນທຳມະດາເດ້ ຍາກຊາພຸ້ນ ໂອ້ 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 ໝຸ່ນປ່າໝຸ່ນດົງ ຫາໜໍ່ໄມ້ ຫາໜໍ່ໄມ້ ທ່ານຜູ້ຊົມ ເອີ ບໍ່ມີຮອດກໍໜໍ່ໄມ້ ເອີຍ ມີແຕ່ກໍໄມ້ທຳມະດາ ອັນນັ້ນກໍເລີຍ ເອີ ເມັດກໍໄມ້ລະ ໜໍ່ໄມ້ຫາກໍຍັງໄດ້ໜ້ອຍດຽວ ເອີ ມືດຝົນກໍຊິມາອີກລະ ທ່ານຜູ້ຊົມ ຊິຕົກອີກແລ້ວບໍ່ຝົນນະ ຮະ ຝົນຊິຕົກອີກລະ ຝົນຊິຕົກອີກລະ ເອີ ຂັດພ້າແບກສຽມ ທ່ານຜູ້ຊົມເອີຍ ຄວາມທຸກຄວາມຍາກ ຫາຢູ່ຫາກິນ. ຊອກໜໍ່ໄມ້ກ່ອນ ຈັກຫີນ ຈັກຫີນ ຈັກຍຸງ ອັນເອົາຝົນຊິຕົກແລ້ວ ລົດຄັນຍາບຍືບໆ ມັນກໍໂຕນະ ໂອ້ຍ. ອັນນີ້ລະໜໍ່ໄມ້ກໍໄດ້ ນີ້ ເອີ ໜໍ່ໃຫຍ່ໜໍ່ໜຶ່ງ ຫຼຸດລົງມາກໍເດ້ ເດ້ ມາສ່ຳນີ້ ຊ້ອມເອົາເດີເນາະ ບໍ່ຊ້ອມຈັ່ງໃດມັນກໍມາຍຸມາຍະ ມັນເຕັມເປົາ. ວ່າໂຕໄດ້ຫຼາຍແລ້ວບັດນີ້ເນາະ ທ່ານຜູ້ຊົມເນາະ. ຕັດຊ້ອມແບບນີ້ ໂຕນີ້ ຕັດບ້ອງມັນ ຕົ້ມ ແລ້ວກໍຕຳແຈ່ວ ແລ້ວແຕ່ຜູ້ມັກເນາະ. ຜູ້ລາງຄົນກໍມັກແຈ່ວກະປິ ລາງຄົນກໍມັກແຈ່ວສົ້ມ ແຈ່ວໝາກນາວ. ອັນແມ່ນຄວາມພໍ່ບ້ານພໍ່ເລາະບໍ່ ທ່ານຜູ້ຊົມ? ກິນໜໍ່ໄມ້ນີ້ ມັນເປັນໜໍ່ໄມ້ທຳມະຊາດເນາະ ມັນເກີດຢູ່ຕາມດົງຕາມປ່າ ປອດສານພິດສານເຄມີ. ຖ້າຜູ້ໃດກິນໜໍ່ໄມ້ນີ້ລະ ກິນຫຼາຍໆເນາະ ເວົ້າພາສາເພື່ອນບ້ານ ກິນເຍີະໆ ບ່າມື້ໜຶ່ງສອງມື້ກິນ ບ່າມື້ໜຶ່ງສອງມື້ກິນ ລະເປັນການດີ ເພາະວ່າມັນຫ່າງໄກຈາກສານພິດສານເຄມີເດ້. ເຮົາບໍ່ໄດ້ໃສ່ຫຍັງ ມັນເກີດທຳມະຊາດ ມັນດິນຈາກດອນ. ເຮົາກໍປ່ຽນວິທີເຮັດກິນເນາະ. ມື້ນີ້ເຮົາຊິຕົ້ມຈ້ຳແຈ່ວບໍ່? ມື້ອື່ນເຮົາຊິແກງບໍ່? ມື້ອື່ນເຮົາຊິຊຸບບໍ່? ມັນມີຫຼາຍວິທີເຮັດໄດ໋. ມື້ນີ້ບໍ່ຢາກລະຊຸບນີ້ ບໍ່ຢາກລະແກງ ບໍ່ຢາກຕົ້ມລະ. ເຮົາຜ່ານ ຜ່ານ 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 ຜ່ານບາງໆ ຜ່ານບາງໆແລ້ວລະ ມາຕົ້ມ ຕົ້ມມັນຈືດແລ້ວລະ ມາໃຫ້ມັນສະເດັດນ້ຳ ມາທອດ ຂົ້ວນະ ຂົ້ວນະ ທອດໃສ່ນ້ຳມັນໝູ. ໂອ້ ອະລ່ອຍ ອະລ່ອຍ ແຊບຫຼາຍທ່ານຜູ້ຊົມ. ເອົາ ຄ່ອຍຄ່ຳລົງແລງລະທ່ານຜູ້ຊົມເອີຍ ເຂົ້າໄປປ່າໄປດົງ ບໍ່ນຸ່ງສົ້ງຂາສັ້ນ ຍຸງກັດປົບອອກມາ. ໂອ້ຍ ຄ່ຳມືດລະທ່ານຜູ້ຊົມເອີຍ ບໍ່ໄຫວ ບໍ່ໄຫວ. ຄ່ຳມາລະຍຸງ ນຸ່ງສົ້ງຂາສັ້ນ ເຂົ້າປ່າລະຍຸງກັດປົບອອກມາບາດນະ. ຂ້າມຫ້ວຍກ່ອນ ຂ້າມຫ້ວຍກ່ອນ ຄວາມທຸກຄວາມຍາກ. ໂອ້ຍ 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 ແບກເປົາໜໍ່ໄມ້ ແບກເປົາໜໍ່ໄມ້ ໄດ້ເປົາໜຶ່ງ ສ່ຳຊິກິນ ທ່ານຜູ້ຊົມເອີຍ. ສ່ຳຊິກິນ ສ່ຳຊິກິນ. ເມືອແລ້ວກໍຕົ້ມ ໃຜຢາກແກງກໍແກງ. ຄືກະປິມາເນາະ ທ່ານຜູ້ຊົມເນາະ. ໜໍ່ໄມ້ນີ້ເຮົາກໍຫຼາຍວິທີປຸງເນາະ ຄືພໍ່ບ້ານພໍ່ເລາະເວົ້າ ຫຼາຍວິທີປຸງ. ທອດຈືນໃສ່ຊີ້ນໃສ່ໄຂ່ກໍໄດ້ ຕົ້ມໜໍ່ກໍໄດ້ ແກງກໍໄດ້. ແຂ້ງຄັນຂາ ຍຸງ ຍຸງກັດ ຍຸງກັດ. ມາ ມີແຮງ ມີແຮງ ມີແຮງ. ເຢັນໆ ທຳມະຊາດບ້ານເຮົາ ຄັກຫຼາຍ ຄັກຫຼາຍ. ສະບາຍດີ ໄດ້ເວລານາທີແລ້ວເນາະ ຄ່ຳແລ້ວ ພໍ່ບ້ານພໍ່ເລາະກໍໄດ້ມາຫາໜໍ່ໄມ້. ໂອ້ຍ ລຸກໆຄຸກຄານ ຂຶ້ນຫ້ວຍ ແລະ ລົງຮ່ອງເນາະ. ກໍຖືວ່າທັງໝົດທັງມວນ ກໍການຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນ ແລ້ວກໍຄວາມທຸກຄວາມຍາກ ຄວາມສະດວກສຳບາຍສ່ຳໃດເນາະ ກໍຊິພໍປະມານນັ້ນລະ. ຈາກນີ້ໄປຂໍອະນຸຍາດນຳ FC ພາຍໃນ ຫຼື ຕ່າງປະເທດເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ມື້ໃໝ່ ໂອກາດໃໝ່ ທາງພໍ່ບ້ານພໍ່ເລາະຊິໄປຫາຖ່າຍຊົມໃຫ້ທ່ານຜູ້ຊົມສິ່ງດີໆ ໃຫ້ຮູ້ໃຫ້ເຫັນເນາະ. ຄຳວ່າສະບາຍດີ ສະຫວັດດີ.